ນະ. ດຽວຈັ່ງໃດກໍເຂົ້າໄປເບິ່ງວ່າເປັນຈັ່ງໃດບ້ານໂພນແດງ. ໂອ້ຍ ມີຂົວຂ້າມ ງາມ. ເຫັນບໍ່ ບໍ່ສຸກ? ເດົາມາ ເດົາໃຈຟ້າມາຖືກເສີຍ. ແມ່ຖ້າຢູ່. ໂດຍ. ອ້າຍບໍ່ຮູ້ເນາະ ອ້າຍກໍເລີຍຖ່ວງເວລາເຈົ້າ. ປານນີ້ເອື້ອຍເຈົ້າຄືຊິຖ້າເຫິງນັ້ນແຫຼະ. ໂຄ້ງໂພນເມືອງພີ່ນ້ອງ ດຽວແວະໜ້ອຍໜຶ່ງ ຄ່ຳແລ້ວ ຄ່ຳແລ້ວກໍຊິຢ່າໄດ້ຈອດໂພນເມືອງ. ເບິ່ງສະພາບທີມງານພວກເຮົາ ເປັນຈັ່ງໃດ? ລຸຍດີບໍ່? ໂອ້ ເອົາແວະໜ້ອຍໜຶ່ງ ຮອດໂພນເມືອງລະ. ຮອດແລ້ວຫວາ? ແມ່ນ ແຕ່ວ່າໄປຕໍ່ອີກມັນກໍຊິຄ່ຳໄປໜ້າເນາະ ພັກນີ້. ທັກທາຍສະບາຍດີພີ່ນ້ອງ FC ບ່າວຕຽງຄຳນາກາຍ. ມື້ນີ້ພັກຢູ່ໂພນເມືອງພີ່ນ້ອງ. ເບິ່ງ ໂອ້ ມີຜູ້ສາວມາຊື້ເຄື່ອງ. ດຽວຊູມກ່ອນພີ່ນ້ອງ ເຫັນຄົນງາມໆນີ້ຊູມກ້ອງເຂົາເລີຍນີ້. ສະບາຍດີນ້ອງສາວ. ຮູ້ອ້າຍບໍ່? ບໍ່ຮູ້ແທ້. ຄັນເວົ້າຊື່ໄປນີ້ຊິຄິດອອກຫຼືບໍ່? ຄັນຄິດອອກ ມີແນວໃຫ້ກິນ. ຮູ້ຈັກບໍ່ ຕຽງຄຳນາກາຍບໍ່? ບໍ່ເຄີຍໄດ້ຍິນລາວອີກ. ຕາຍ ແມ່ນຫຍັງວ່າເປັນອັນນີ້ບາດນີ້. ໂອ້ ເຮົາກໍຄືວ່າດັງຢູ່ນະ. ຕາຍ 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 ເຮັດໃດນ້ອງບໍ່ຮູ້? ນ້ອງຢູ່ບ້ານເລີ? ບ້ານຫຍັງເກາະ? ໂພນແດງ. ນີ້ ບໍ່ເຄີຍເບິ່ງຄລິບນ້ອງອັນນັ້ນບໍ່? ນ້ອງຫຍັງເນາະ? ນ້ອງດອນລາວເຕັ້ນຕິກຕັອກຫັ້ນນະ ອ້າຍໄປຖ່າຍຄລິບລາວຫັ້ນ. ໄດ້ເບິ່ງຄລິບລາວຢູ່ບໍ່? ຮະ ຄືບໍ່ຮູ້ອ້າຍຕຽງຄຳຊະ? ລືມເນາະ. ໂອ້ ບໍ່ໄດ້ ຕ້ອງຕິດຕາມເດີ ບັດນີ້ເດີ ໄດ້ຕິດຕາມເດ້. ນ້ອງຢູ່ໂພນແດງແທ້ຫວາ? ຢູ່ກັບໂຕບ້ານໃນພຸ້ນບໍ? ກັບນ້ອງຫຍັງ ອັນເຮືອນຢູ່ໄກໆ ຕອນນີ້ນະ? ລາວຍັງຮຽນຢູ່ເບື້ອງຂວາມືນີ້ ເປັນອ້າຍນ້ອງດຽວກັບອັນນ້ອງດອນນະ. ຈັກລາວຊື່ຫຍັງເນາະ? ສາວນາງ ເອີ ສາວນາງ ລາວຍັງຮຽນຢູ່ໃດເນາະ. ເອີ ນ້ອງກໍຍັງຮຽນບໍ່? ອອກແລ້ວ. ເອົ້າ ຄືເຊົາຊະ? ອອກໄປຫາເງິນ. ເອີ ຫາຢູ່ໃສ? ພາອ້າຍໄປແດ່. ຢູ່ສວນກ້ວຍ. ຢູ່ສວນກ້ວຍ. ຢູ່ໃສສວນກ້ວຍ? ຢູ່ຊິເລີ. ສວນກ້ວຍ. ໄປແຕ່ດົນແລ້ວລືມ. ອໍ ຖືວ່າອອກໄປເຮັດສວນກ້ວຍແຕ່ດົນແລ້ວ ບັດນີ້ກັບມາຢູ່ບ້ານລຽບຮ້ອຍ ເປັນສາວບ້ານໂພນແດງ. ໂອ້ ເຫັນເຂົາເຈົ້າອັນແທັກວ່າ ໂອ້ ຕົວຕຶງບ້ານໂພນແດງເລີຍແມ່ນບໍ່ ນ້ອງດອນນີ້? ໂອ້ ເອີ ອີ່ຫຼ້າຊື່ຫຍັງກໍວ່າ? ຊື່ຕຸກ. ຕຸກ. ໂອເຄ ອ້າຍຊື່ຕຽງ ຕຽງຄຳນາກາຍ. ຍິນດີໄດ້ຮູ້ຈັກ. ປ້າ ເນາະ ເປັນຕາຢາກໄປຫຼິ້ນຢູ່ບ້ານເຈົ້າແທ້. ບ່ອນມີປາຍຫັ້ນບໍ່ລະ? ບ່ອນມີປາຍແລ້ວເຂົ້າໄປໃນບໍ່? ໂອ້ ເຄີຍແຕ່ຢູ່ທາງນອກ. ປ້າ ອ້າຍຖ່າຍວິວບ້ານເຈົ້າ ຄວາມງາມ ເຈົ້າຍັງບໍ່ຕິດຕາມອ້າຍເສີຍ. ອ້າຍຖ່າຍມຸມສູງໆ ຖ່າຍໂດຣນໃຫ້ອີກ. ນ້ອງມາຊື້ຫຍັງນີ້? ຊື້ພອນ. ຊື້ພອນ. ຈ່າຍເງິນລຽບຮ້ອຍ. ໂອ້ຍ ເສຍດາຍ ບໍ່ຊັ້ນຊິຈ່າຍໃຫ້. ຄັນອ້າຍຈ່າຍໃຫ້ກໍເອົາບໍ່? ເອົາ. ເອົາຕື່ມອີກໄດ້ບໍ່? ໄດ້. ເອົາພອນຕື່ມອີກບໍ່? ໄປ ດຽວອ້າຍຈ່າຍໃຫ້. ເຫັນຜູ້ສາວໃຈງ່າຍໂລດ ຮູ້ສຶກຢາກເປັນສາຍເປທັນທີເລີຍ. ອໍ ແຕ່ວ່ານັ້ນໃດ ຖ້າອ້າຍຊື້ໃຫ້ແລ້ວ ອ້າຍຕ້ອງໃຫ້ນ້ອງຊາຍອ້າຍຈີບເຈົ້າໃດ ເຫັນບໍ່? ມານີ້ ມານີ້ ບ່າວສຸກມານີ້. ເອີ ໄດ້ບໍ່? ອ້າຍໃຫ້ນ້ອງຊາຍອ້າຍຈີບໄດ້ບໍ່? ໄດ້. ນີ້ນ້ອງຕຸກ ເພິ່ນຊື່ນ້ອງຕຸກ. ກ່ອນຊິໄປຈີບສາວກໍ ດຽວມອມແມມໄປຊິ ນີ້ກໍໂອເຄຢູ່ບໍ່ລະ? ໂອເຄຢູ່. ນ້ອງສາວຢາກໄດ້ພອນ ພານ້ອງສາວໄປເລືອກພອນແດ່. ໄປ. ນັ້ນ ເຫັນບໍ່? ເນື້ອຄູ່ເກີດທັນທີ ບອກແລ້ວ. ນ້ອງຊື່ຕຸກ ແຕ່ວ່າຜູ້ນີ້ນີ້ ຜູ້ບ່າວນີ້ຊື່ສຸກ. ນະ ດຽວຖາມກ່ອນວ່າ ກ່ອນຊິຊື້ໃຫ້ນ້ອງ ໜ້າຕາຜ່ານຢູ່ບໍ່? ອ້າຍຖາມ ເອີ ຜ່ານຊື່ໆ ແຕ່ເອົາມາເປັນພໍ່ຂອງລູກບໍ່ໄດ້ເນາະ ໜ້າຕາສ່ຳນີ້ນະ. ວ່າບໍ່ພາດເພິ່ນເກງໃຈແລ້ວ. ບໍ່ພາດກໍເກງໃຈແລ້ວບັດນີ້. ຊອງເທົ່າໃດຫັ້ນລະ? 9,000 ກີບ. ຢາກເອົາຫຍັງຕື່ມອີກບໍ່? ພໍແລ້ວ. ເອົາບໍ່ດອກກຸຫຼາບຈາກນ້ອງຊາຍອ້າຍນີ້? ວາເລັນທາຍເຈົ້າໄດ້ຢູ່ບໍ່ດອກກຸຫຼາບ? ບໍ່ໄດ້ ບໍ່ເຄີຍໄດ້ເລີຍ ຕັ້ງແຕ່ໂຕເປັນສາວມາ ບໍ່ມີ. ບໍ່ຊັ້ນລະອ້າຍຊິໃຫ້ເພິ່ນນີ້ໄປເອົາດອກຈານເນາະ ເພາະດອກກຸຫຼາບມັນຫາຍາກ ໄປຫາເກັບດອກຈານ. ດອກຈານ. ຄັນມື້ອື່ນພວກອ້າຍໄປຫຼິ້ນນຳນີ້ວ່າງຢູ່ບໍ່? ວ່າງ. ຕອນເຊົ້າໆ ໄດ້ແທ້. ໃຫ້ບ່າວສຸກເອົາເບີນ້ອງໄວ້ແດ່. ມື້ອື່ນນີ້ອ້າຍຊິພັກຢູ່ບ້ານໂພນເມືອງນີ້ ພັກຢູ່ເຮືອນອ້າຍ. ຮູ້ອ້າຍສົມມີບໍ່? ຕຳຫຼວດນະ. ບໍ່ຮູ້ຊ້ຳເນາະ. ມື້ອື່ນຊິພາລາວໄປເຮັດໜັງສືເຊີນເຈົ້າມາຫ້ອງການ ມາຂຽນປະຫວັດຈົດທະບຽນສົມລົດເລີຍ. ຫາກໍຮູ້ໄດ໋ນີ້ ແຕ່ວ່າຈົດທະບຽນສົມລົດໂລດ. ເອົາເບີນ້ອງໄວ້ເດີ ບ່າວສຸກເດີ. ເອົາເບີນ້ອງໄວ້ເພື່ອມື້ອື່ນ. ນ້ອງຕຸກ ນ້ອງຕຸກນະ. ເອົາເບີວັອດແອັບໄວ້. ໄປພີ່ນ້ອງ ດຽວເຮົາໃຫ້ຜູ້ບ່າວຜູ້ສາວເຂົາຈີບກັນ ແລ້ວເຮົາກໍໄປຊື້ຂອງຕ່າງຫາກພີ່ນ້ອງ. ຕອນນີ້ບ່າວເຕຄຳກໍຢູ່ຊາຍແດນລະຫວ່າງບ້ານໂພນແດງເນາະ ບ້ານໂພນແດງກັບອັນນັ້ນ ກັບບ້ານໂພນເມືອງພີ່ນ້ອງເອີຍ. ໂພນແດງ ໂພນເມືອງເນາະ. ດຽວເຮົາໄປແວະຫາອ້າຍເຮົາຈັກໜ້ອຍໜຶ່ງ. ເອົາຫຍັງດີເນາະ? ກິນນ້ຳອະໄລດີ? ເອົານ້ຳດື່ມຊະເນາະພີ່ນ້ອງເນາະ. ບໍ່ຕ້ອງໂດບຫຼາຍ ເອົານ້ຳດື່ມ. ເປັນໃດ? ຮູ້ເລກເຮືອນຢູ່ບໍ່? ຮະ? ບອກເລກເຮືອນໃຫ້ຢູ່ບໍ່? ໂທໄດ້ຢູ່ບໍ່? ລອງແຊັດເບິ່ງດູ. ໄດ້. ໂທໄດ້ຢູ່ບໍ່? ປິດແລ້ວ ປິດແລ້ວ. ເອີຍ ມັນໂຊຢູ່ບໍ່? ມື້ອື່ນວ່າຊິໄປຫາອີ່ຫຼີ ພັດເພິ່ນບໍ່ຮັບເຮັດເລີ. ຢ່າຕົວະອ້າຍໃດ. ບ້ານໄຮ່ຫວາ? ບ້ານໄຮ່. ບ້ານໂພນແດງບໍ? ບ້ານໂພນແດງ. ຄັນຊິຕົວະອີ່ຫຼີກໍຕົວະວ່າຮັກນ້ອງຊາຍອ້າຍແດ່ເດີ. ຕົວະວ່າມັກລາວແດ່ໜ້ອຍໜຶ່ງ. ໄປໄດ້ແທ້ເນາະ ຕື່ນມື້ເຊົ້າໄປອີ່ຫຼີໄດ໋. ເຈົ້າຢູ່ກັບໃຜລະ? ແມ່. ແມ່. ພໍ່ສາມຄົນ. ພໍ່ແມ່ລູກສາມຄົນ. ໂດຍ. ພໍດີອ້າຍຊິໄປຖາມຄ່າດອງຈັກເລີຍ ແລ້ວກໍຄັນເວົ້າຕົກລົງຖືກໃຈ ດຽວເອົາເມືອເລີຍເນາະ ສຸກເນາະ. ເອົາເມືອຢູ່ຫຼັກຊາວນຳເລີຍເນາະ. ນັ້ນ ປ້າ ບໍ່ແມ່ນແຫຼະ. ແມ່ນເດີ ເຂົ້າຫຼາຍປານນີ້ ເຂົ້າຫຼາຍປານນັ້ນບໍ່ແມ່ນແລ້ວ ສຸກເອີຍ. ເອົາ ໂອເຄ ລົບກວນນ້ອງສ່ຳນີ້ເດີຫຼ້າເດີ. ມື້ອື່ນເດີ ມື້ອື່ນອ້າຍ ຈ້າ ມື້ອື່ນ ໄປຫຼິ້ນນຳລາວເນາະ ໄປຫຼິ້ນນຳຊ່ວງເຊົ້າ ເພາະວ່າດຽວອ້າຍກໍຊິເດີນທາງກັບນາກາຍ ແຕ່ວ່າຕ້ອງໄດ້ຕິດຕາມອ້າຍນຳໃດ໋ ຕຽງຄຳນາກາຍ. ເອົາ ໂອເຄ ລົບກວນນ້ອງເທົ່ານີ້ ນ້ອງຊິກັບແລ້ວແມ່ນບໍ່? ດຽວອ້າຍຈ່າຍໃຫ້ຕອນນັ້ນ. ໄດ້ເງິນຈ້າ ສຸກສັນ ຈ່າຍ. ໂດຍ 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 ຍິນດີໄດ້ຮູ້ຈັກເດີນ້ອງຕຸກເດີ. ນ້ອງຕຸກຄົນສວຍ. ເອົາຫຍັງອີກບໍ່? ບໍ່ຫາແນວລ້າງໜ້າບໍ່? ໂປຣລ້າງໜ້າບໍ່? ດຽວເຮົາຊື້ເຄື່ອງຢູ່ນີ້ກ່ອນພີ່ນ້ອງ ກ່ອນທີ່ບ່າວຕຽງຄຳຈະເດີນທາງໄປຫາອັນນ່າ ອ້າຍຂອງບ່າວຕຽງເນາະ ຢູ່ບ້ານໂພນເມືອງນີ້ແຫຼະ. ເຮົາກໍຊິພັກຢູ່ໂພນເມືອງ ມື້ນີ້ເຮົາພັກໂພນເມືອງ ບ້ານທາງແບ້ງພີ່ນ້ອງ ຈຸດນີ້. ດຽວມື້ນີ້ເຮົາຈະພັກຢູ່ບ້ານໂພນເມືອງເນາະ ໄປພັກຢູ່ເຮືອນອ້າຍຂອງບ່າວຕຽງຄຳເນາະ. ບ່າວສຸກກຳລັງເຕີມນ້ຳມັນພີ່ນ້ອງ. ຕອນນີ້ບ່າວຕຽງຢູ່ບ້ານທາງແບ້ງເນາະ ເຊິ່ງທາງແບ້ງກໍຈະມີໂພນແດງ ໂພນເມືອງ ທາງແບ້ງເນາະ. ມາ ດຽວຈອດເຮືອນອ້າຍນ້ອງບໍ່ຕຽງເອີຍ. ແມ່ນຢູ່ບໍ່ນີ້? ແມ່ນເຮືອນເພິ່ນຢູ່ບໍ່? ຮະ? ກະຊິແມ່ນເຮືອນອ້າຍນ້ອງຕົວເອງຢູ່ບໍ່ນີ້? ເບິ່ງເດີ. ໂອ້ຍ ມາຖືກເຮືອນຢູ່ບໍ່ນີ້? ມີໃຜຢູ່ແດ່? ຍ່າງເລາະມາທາງຫ້ອງນ້ຳນີ້. ໂອ້ ໝາກະເຫົ່າຢູ່ບໍ່ນີ້? ຖືກເຮືອນຢູ່ບໍ່ນີ້? ຮະ? ເຮືອນໃຜອັນນີ້ຫາ? ບໍ່ ເຮືອນໃຜອັນນີ້ຫາ? ເພາະຫາຊື່ຫຍັງ? ຊື່ ມາພີ້ ມາໃກ້ໆ ອັນບ່າວພີ້ ຊິຖາມນີ້ ບໍ່ເຫັນຮຸ່ງ. ຊື່ຫຍັງເກາະ? ຊື່ປິມ. ເຈົ້າຊື່ປິມ. ອັນນີ້ເຮືອນຜູ້ໃດອັນນີ້ຫາ? ເຮືອນຕາສຸມີ. ເຮືອນໃຜເກາະ? ເຮືອນຕາສຸມີ. ເຮືອນຕາສຸມີ. ເອີ ຕາສຸມີຢູ່ຢູ່ບໍ່? ບໍ່ຮູ້. ເອົາ ຕາສຸມີໄປເສີຍດຽວນີ້. ບາງເທື່ອກໍຢູ່ສວນ. ຕາສຸມີໃດ? ເອີ ແມ່ເດ ຊື່ຫຍັງ? ຊື່ພອນ. ຊື່ພອນ. ແມ່ພອນຢູ່ໃສ? ດຽວບາງເທື່ອລາວກໍເຂົ້າໃນບ້ານ. ບາງເທື່ອລາວກໍເຂົ້າໃນບ້ານພຸ້ນ. ໂອ້ ໂອ້ ໄປຫາຕາສຸມີກ່ອນຊະເດີ. ເອີ ຢູ່ໃສເດ້ຕາສຸມີນີ້ເນາະ? ໂອ້ ລູກໃຜວະ? ລູກຕາສຸມີ. ນີ້ອ້າຍບໍ່ຕຽງພີ່ນ້ອງ ອ້າຍລຸ ອ້າຍສຸມີ. ໂອ້ ເຮັດຫຍັງຢູ່ພຸ້ນ? ຫົດຜັກ. ເອື້ອຍໄປໃສ? ມາທາງຜູ້ ແລ້ວໂຄ້ງມາຊິນອນນີ້ເດີ. ເອີ ເຂົ້າໃນບ້ານ. ເອີ ເພິ່ນເຂົ້າໃນບ້ານພຸ້ນ. ເອີ ກໍອາຍຂ້ອຍເຮັດຄັກຂະໜາດເລີຍ. ເອີ ອ້າຍສຸມີ ຕາສຸມີໄດ໋ ເພິ່ນເວົ້າໄດ໋ ລູກຕາສຸມີ ຫຼານສາວພີ່ນ້ອງນະຮະ. ອັນນີ້ເປັນອ້າຍ ເອີ ເປັນອ້າຍບ່າວຕຽງຄຳເນາະ ລູກປ້າເນາະພີ່ນ້ອງ. ໃນສວນເພິ່ນ ເພິ່ນບົງຜັກ. ໂອ້ຍ ພີ່ ເອີ ຊາວໄຮ່ຊາວສວນພີ່ນ້ອງເອີຍ. ດຽວຄ່ຳຄືນນີ້ພັກຢູ່ເຮືອນອ້າຍບ່າວຕຽງຄຳ ນາກາຍ ອ້າຍສຸມີ. ມາ ເຊົ້າມື້ຕໍ່ມາພີ່ນ້ອງ ຫຼັງຈາກທີ່ພວກເຮົາເດີນທາງມາມື້ວານນີ້ ໂອ້ຍ ຈົນຄ່ຳຈົນມືດພີ່ນ້ອງ. ພໍດີເຈີສາວນ້ອຍຜູ້ໜຶ່ງ ຢູ່ບ້ານໂພນແດງເນາະພີ່ນ້ອງ ກະວ່າຈະລອງໄປຖາມຫາລອງເບິ່ງ ຖ້າໂຊກດີນ້ອງເພິ່ນຢູ່ ກະຊິໄດ້ໃຫ້ທ່ານຜູ້ຊົມນີ້ໄດ້ທຳຄວາມຮູ້ຈັກກັບນ້ອງສາວຄົນນີ້ອີກທ່ານໜຶ່ງເນາະ. ຫຼັງຈາກທີ່ບ່າວຕຽງເຄີຍໄປນຳສະເໜີວິຖີຊີວິດສາວໂພນແດງມາຄັ້ງໜຶ່ງແລ້ວ ຕອນນັ້ນເນາະ ນ້ອງດອນ ແລ້ວກະມີນ້ອງນາງ ແລະ ສອງສາມນ້ອງເນາະ ເຮືອນຢູ່ກາງທົ່ງນາຫັ້ນນະ. ທ່ານຜູ້ຊົມທ່ານໃດທີ່ເຄີຍຕິດຕາມໜ້າຈະຈື່ຢູ່. ແຕ່ມື້ນີ້ນີ້ຊິເຂົ້າໄປໃນໝູ່ບ້ານຂອງເພິ່ນເລີຍ ບ້ານໂພນແດງ ຄັ້ງແລກທີ່ໄດ້ເຂົ້າໄປບ້ານທາງໃນເນາະ. ກະລອງເບິ່ງພີ່ນ້ອງ ລອງເບິ່ງວ່າບ້ານເພິ່ນຈະເປັນຈັ່ງໃດ ບ່າວຕຽງຊິໄດ້ເຈີສາວຄົນມື້ວານນີ້ຫຼືບໍ່ ລໍຕິດຕາມນຳກັນ. ໄປ ບ່າວສຸກ ພາບ່າວສຸກໄປຈີບສາວອີກແລ້ວ. ໄປຈີບສາວໂພນແດງບັດນີ້ເນາະ. ບ່າວສຸກຊິໄດ້ເຈີເນື້ອຄູ່ຫຼືບໍ່? ເອົາ ຕິດຕາມເບິ່ງພີ່ນ້ອງເອີຍ. ໂດນອີກແລ້ວແມ່ນບໍ່? ໄປນີ້ ອ້າຍບ່າວຕຽງໄປກ່ອນເດີ ບັດນີ້ເດີ ອ້າຍເດີ. ໂດຍ ໂດຍ ໄປກ່ອນ. ເຈົ້າ ອ້າຍບ່າວຕຽງຄຳນີ້ກະແບບລູກອ້າຍລູກນ້ອງເນາະ ແມ່ເພິ່ນກະຊິເປັນເອື້ອຍແມ່ບ່າວຕຽງ. ໂຮງຮຽນມູນລະປະຖົມໂພນແດງ. ໂອ້ ເຮືອນນ້ອງຢູ່ໃສນໍບາດນີ້? ໂຮງຮຽນມູນລະປະຖົມ ໂຮງຮຽນມູນລະປະຖົມ ໝາຍເຖິງໂຮງຮຽນທີ່ບໍ່ມີຮອດຊັ້ນ ປ.5 ເນາະ ກໍໜ້າຈະມີຮອດພຽງແຕ່ຊັ້ນປະຖົມປີທີ 4. ປີ 3 ຫຼື ປີ 4 ປະມານນີ້ແຫຼະ. ອັນນີ້ຈະເປັນບ້ານໂທນແດງໃນເນາະພີ່ນ້ອງ. ບ່າວຕຽງກໍຫາກໍເຂົ້າມາຄັ້ງແລກນີ້ແຫຼະ. ດຽວຈັ່ງໃດກໍເຂົ້າໄປເບິ່ງວ່າເປັນຈັ່ງໃດ ບ້ານໂພນແດງ. ໂອ້ຍ ມີຂົວຂ້າມ ງາມ. ເຟສກໍບໍ່ອອນ ເບີກໍບໍ່ຫຼາຍ ເດົາມາເລີຍ. ສະບາຍດີນ້ອງໆ ທັງສອງສາມຄົນ ສ່ຽວກັນບໍ່ນີ້? ອໍ ເຫັນບໍ່ ບໍ່ສຸກ ເດົາມາ ເດົາໃຈຟ້າມາຖືກເສີຍ. ອັນນີ້ອ້າຍມາຕ້ອນພວກນ້ອງ ຄົນລະຢ່າງເລີຍໄດ໋ນີ້. ໂອ້ ຊ້ຳກໍຮູ້ວ່າມີສອງສາວ. ຜູ້ນີ້ລະຊື່ຫຍັງ? ຮະ? ພຸກ. ອໍ ມັກພຸກຫັ້ນບໍ່? ເຮືອນຫຼັງໃດ? ເຮືອນນ້ອງຕຸກ ຢູ່ໃນ ອັນນີ້ເຮືອນໃຜ? ເຮືອນເຂົາ ເຮືອນເຂົາເຈົ້າ. ໂອ້ ມາລັດອ້າຍສຸກໂດຍສະເພາະເລີຍແມ່ນບໍ່? ບໍ່ສຸກເອີຍ ບໍ່ຕ້ອງນ້ອຍໃຈໄປເລີຍວ່າໂທແລ້ວນ້ອງບໍ່ຮັບຫັ້ນນະ. ນ້ອງຕັ້ງໃຈມາລັດເຈົ້ານີ້ນະ. ເພິ່ນຕອບວ່າ ໂອ້ ຂ້ອຍເຫັນ ແມ່ນຫຍັງ ຢູ່ໃນຜູ້ບໍ່ມີອັນສັນຍານຫວາ? ເອົາ ແລ້ວມີແຕ່ສັນຍານຢູ່ນີ້ ບໍ່ຕິດຕໍ່ຫາຜູ້ບ່າວເລີຍສະ ເຮັດແນວໃດ? ອອກມາຫຼິ້ນຢູ່ ອອກມາຫຼິ້ນຢູ່ພີ້. ພຸກ ຕຸກ ສຸກ ເອົ້າ ເຂົ້າກັນແທ້. ເປັນຫຍັງຄືເຂົ້າກັນໄດ້ດີແທ້? ມີແຕ່ສະຫຼະອຸກ. ໂອ້ ບໍ່ລົບກວນລະ ໃຫ້ສະຫຼະອຸກເຂົາເຈົ້າຢູ່ນຳກັນ. ໂອ້ ອັນນີ້ນ້ຳຫຍັງນີ້ລະ? ນ້ຳຫຍັງ? ນ້ອງພຸກ ນ້ອງຕຸກ ແຕ່ລະຄົນນີ້ຈັກປີລະນີ້? ຜູ້ນີ້ຈັກປີລະ? 17 ສ່ຳກັນ 18 ອັນນີ້ພັດ 19 ໜ້າໃຫ້ບໍ່? 19 ຕື່ມອີກບໍ່? ຄິດວ່າອ້າຍສຸກປະມານຈັກປີ? ເບິ່ງດູ ປະມານ 40 ວ່າຊິ 40 ວ່າຊິ. ອໍ ຢູ່ໄກບໍ່ເຮືອນນ້ອງ? ໄກຢູ່. ເອົາ ຜູ້ນີ້ແມ່ຫວາ? ໃສແມ່? ຜູ້ໃດແມ່? ສະບາຍດີ. ຜູ້ນີ້ບໍ່ແມ່ຫາ? ວ່າຊິພາອັນນ້ອງຊາຍນີ້ມາຂໍລູກສາວເຈົ້າໄດ້ນີ້. ເອົາເລີຍອີກ. ໂອ້ຍ ຕາຍລະ ເອົາເລີຍ ວ່າຄ່າດອງແພງ ໄປເຮັດແນວໃດ? ເໝາະເພິ່ນເໝາະໂຕເນາະ ເໝາະເພິ່ນເໝາະໂຕ ວ່າເງິນ 100 ລ້ານຫວາ ຄຳອີກ 5 ບາດ. ໂອ້ ຕາຍໂລດ. ຝາກລົດໄວ້ນີ້ໄດ້ບໍ່ນີ້? ໄດ້ ໄດ້. ປະ ເລາະບ້ານຊື່ໆ. ໂອ້ ບ້ານໂພນແດງເນາະນີ້ເນາະ ບ້ານໃນເນາະ. ອັນນີ້ເກາະ ຫ້ວຍຫຍັງເກາະ? ສະງູດ. ງາມເນາະ. ໂອ້ ຖ່າຍຮູບຢູ່ນີ້ຄັກເດ້ນີ້ເດີ. ແລ້ວອອກມາຖ່າຍຮູບນຳອ້າຍເດີ. ອ້າຍຊິຖ່າຍຮູບໃຫ້ຢູ່ຈຸດນີ້ ຫ້ວຍສະງູດ ຄືບໍ່ມີນ້ຳເລີຍ ມັນແຫ້ງ. ຢູ່ໃສເຮືອນນະ? ຢູ່ໃນ ດຽວເລາະເບິ່ງທາງນີ້ກ່ອນ ບໍ່ສຸກ. ຫ້ວຍສະງູດວ່າຊັ້ນ. ເນາະ ຕອນນີ້ມັນໄຫຼໃສ່ນ້ຳເຊບໍ່? ບໍ່ຮູ້ຊ້ຳ. ບໍ່ແມ່ນແທ້ເຈົ້າສະເບິດບໍ່? ມັນຈັ່ງ ນ້ຳມັນຈັ່ງບໍ່ມີນີ້. ມັນແຫ້ງຜູ້ດຽວມັນ. ມັນໜ້າຈະ ຕົ້ນນ້ຳໜ້າຈະ ຫ້ວຍສະງູດ. ຫ້ວຍສະງູດ. ກືອບເປັນຫ້ວຍສະຫງອດເນາະ. ຮູ້ບໍ່ຫ້ວຍສະຫງອດ? ແຫ້ງ ບໍ່ມີນ້ຳເລີຍ. ແມ່ເຈົ້າໄປໃສຫັ້ນລະ? ໄປເຮັດຫຍັງໂຮງຮຽນ? ໂທຫາ ໄປໂທ. ນີ້ເບິ່ງນີ້ ລົດໄຖເພິ່ນມານີ້. ຍິ້ມແດ່ເດີ. ບັນຍາກາດດີຂະໜາດເລີຍໝູ່ບ້ານນີ້ພີ່ນ້ອງ. ກະຢາກເຂົ້າໄປເລາະເບິ່ງເນາະ ເພາະວ່າໜ້າຈະເປັນໝູ່ບ້ານທີ່ເກົ່າແກ່ສົມຄວນເລີຍເນາະ ຈຸດນີ້ນີ້. ຍິ້ມໜ່ອຍ. ໂອເຄ ນັ້ນເດີພີ່ນ້ອງ ອັນນີ້ຄືສາວບ້ານໂພນແຕງແມ່ນເນາະ ສາວບ້ານໂພນແຕງ ໂພນແດງ. ວ້າ ຈື່ບ້ານນ້ອງຍັງບໍ່ຖືກລະ ສາວໂພນແດງ. ຜູ້ສາວຫຼາຍບໍ່ຢູ່ໂພນແດງ? ຫຼາຍຢູ່ເນາະ ແຕ່ວ່າເພິ່ນບໍ່ຢູ່ບ້ານ. ຢູ່ບ້ານນີ້ຍັງແຕ່ພວກນ້ອງ ຍັງຫຼາຍບໍ່? ຈຳນວນໜຶ່ງກໍເຂົ້າໂຮງຮຽນຢູ່. ໄປເຂົ້າຢູ່ໃສໂຮງຮຽນ? ບ້ານ ໂອ້ ຈຸດໂພນເມືອງບໍ່ສຸກ ຈຸດສູນລວມ ສົມພໍອັນເຫັນນ້ອງໆ ອັນຂີ່ລົດໄຟຟ້າກາຍໜ້າເຮືອນອ້າຍໄປມື້ວານນີ້ ອ້າຍອັນເຂົາອວຍພອນຫັ້ນນະ. ເວົ້າວ່າໂສດເດີ ເຂົາເຈົ້າເວົ້າ. ແຕ່ບໍ່ຮູ້ວ່າໂສດຕົວະ ຫຼືໂສດຈິງ. ນີ້ນ້ອງໆ ສາວບ້ານໂພນແດງພີ່ນ້ອງ. ອັນນີ້ຂົວຫ້ວຍສະຫງູດ ນ້ຳສະຫງູດເນາະ ນ້ຳສະຫງູດ ນ້ຳສະຫງູດນີ້ກໍແຫ້ງພີ່ນ້ອງຍາມນີ້. ແຕ່ຍາມຝົນນີ້ນ້ຳຫຼາຍບໍ່ລະ? ຫຼາຍ. ພຽງເລີຍ ຖ້ວມນີ້ເລີຍ. ອ້າວ ແຕ່ວ່າລົດນີ້ໄປໄດ້ຢູ່ເນາະ. ບັນຍາກາດດີແຮງພີ່ນ້ອງ ກັບຂົວນີ້ ສົມພໍເພິ່ນຈັ່ງເຮັດສູງເນາະ. ເພິ່ນຈັ່ງເຮັດຂຶ້ນສູງອີ່ຫຼີ ກໍຖືວ່າເປັນພາບວິຖີຊີວິດທີ່ສວຍງາມພີ່ນ້ອງ. ຢູ່ໃນບ້ານບໍ່ມີອິນເຕີເນັດ ຖ້າຢາກຕ້ອງການແຊັດຫາຜູ້ບ່າວຄືອອກມາພີ້. ໂອ້ ມັນກໍລຳບາກແຫຼະເນາະ ສົມມຸດວ່າຄິດຮອດກັນຕອນເດິກໆ ແບບຊີ້ເດ ເອົາ ອົດເອົາ ຄິດຮອດກໍອົດເອົາ. ໂອ້ ບ່າວສຸກເຈົ້າຍາກແລ້ວ ບ່າວສຸກເອີຍ. ເວລາຢາກຕິດຕໍ່ຫາເພິ່ນຈັກໜ້ອຍ ແລ້ວຜູ້ບ່າວລະເຂົ້າໃຈຜິດແລ້ວເນາະ ວ່າບໍ່ຮັບໂທລະສັບ ບໍ່ຕອບແຊັດ. ມີວິທີແກ້ບໍ່? ບໍ່ມີເລີຍ ປ່ອຍໃຫ້ຄຽດຢ່າງດຽວ ຄຽດໄປໂລດ ເອົາໃຈວັດໃຈເລີຍເນາະ. ຖ້າວ່າຊ້ຳບໍ່ຮັບເທື່ອດຽວ ຄັນຊິເລີກກໍຢ່າຊະເນາະ ຫາຜູ້ເມີຜູ້ບ່າວບໍ່ໄດ້ແຕ່ອຶດ. ອຶດບໍ່ລະ? ອຶດບໍ່? ຍາກບໍ່ຊິຫາຜູ້ບ່າວຄົນໜຶ່ງໄດ້ນີ້? ບໍ່ຍາກເລີຍ. ໂອ້ຍ ບ່າວສຸກເອີຍ ທຳໃຈເດີບ່າວສຸກ. ບັນຍາກາດດີແຮງພີ່ນ້ອງ. ເບິ່ງດ້ານລຸ່ມກໍຈະມີລົດໄຖເນາະ ລົດໄຖເຂົາເຈົ້າ. ອໍ ມາຍາມຝົນຄືຊິຄັກເນາະ ນ້ຳຖ້ວມ. ບໍ່ຖ້ວມໃນບ້ານຕິ? ບໍ່ຖ້ວມເນາະ. ເວົ້າ ຮະ? ເຮືອນໃກ້ຫ້ວຍລະຖ້ວມ. ນີ້ ຈັກເພິ່ນໄປຊິເລີອັນນີ້ ຖືສີມຖືຫຍັງ. ບ່ອນຫາຢູ່ຫາກິນຢູ່ໃສລະ? ບ່ອນຫາຢູ່ຫາກິນແທ້ໆ ມີບ່ອນໃກ້ຜາບໍ່? ມີຖ້ຳບໍ່ບ້ານເຈົ້າ? ມີ. ຖ້ຳງາມບໍ່? ງາມຢູ່. ມີຫີນເຫຼື້ອມຍິບຍັບຫາບໍ່? ຢູ່ໃນຖ້ຳຫາ? ມັນໄກ. ມັນ ຖ້ຳປາກຂະເນີມ. ຖ້ຳຫຍັງເກາະ? ປາກຂະເນີມ. ປາກຖ້ຳຂະເນີມ. ໂດຍ. ໂອ້ ນ້ອງເວົ້າແລ້ວນ້ອງອັນບັງໄວ້ ອ້າຍກໍບໍ່ໄດ້ຍິນແຫຼະ. ເປັນເລີ ອາຍ ອາຍກ້ອງ ອາຍກ້ອງ. ໂດຍ. ເອົາ ບັດອ້າຍນີ້ບໍ່ອາຍເລີຍ ອາຍແຕ່ກ້ອງອ້າຍນີ້. ອາຍຢູ່. ເອົາ ສາວໂພນແດງພີ່ນ້ອງ ກະສວຍງາມເນາະ. ດຽວຊິຖ່າຍຮູບໃຫ້ນ້ອງໆເພິ່ນຈັກໜ້ອຍ ນ້ອງໆ ບ່າວສຸກເນາະ. ເອົາຮູບງາມໆເນາະ ໂພສລົງເພຈ ເຂົາແຊເປັນພັນ ຜູ້ບ່າວກໍຕິດຕໍ່ມາ ນ້ອງວ່າຊິເປີດວາບໄດ໋ມື້ນີ້ໄດ໋. ເປີດວາບ. ຮະ? ບໍ່ຮູ້ວ່າເປີດວາບບາດນີ້. ໂອ້ ບອກອ້າຍສຸກແດ່ ເປີດວາບແປວ່າຫຍັງ? ໂອ້ ລາວກໍຮູ້ເດ້. ຫຶ? ໃຫ້ເບີ ໃຫ້ເຟສ ໃຫ້ລາຍ ໃຫ້ຊ່ອງທາງຕິດຕໍ່. ບ່າວສຸກນີ້ບໍ່ທັນສະໄໝເລີຍ. ດຽວຖ່າຍຮູບໃຫ້ນ້ອງໆເພິ່ນກ່ອນພີ່ນ້ອງ ແປັບໜຶ່ງ. ດຽວເອົາໄມເໜັບໃສ່ຄໍເສື້ອໄວ້ ເໜັບໃສ່ອັນແຄບນີ້ກໍໄດ້ ແຄບເສື້ອແຂນຍາວກໍໄດ້. ໄດ້ບໍ່? ໜີບໄດ້ບໍ່? ໂອເຄ ໄດ້ ໄດ້ ໄປບາດນີ້ ແມ່ຖ້າຢູ່. ໂດຍ. ອ້າຍບໍ່ຮູ້ເນາະ ອ້າຍກໍເລີຍທ່ວງເວລາເຈົ້າ. ປານນີ້ເອື້ອຍເຈົ້າຄືຊິຖ້າເຫິງແລ້ວແຫຼະ. ຕອນນີ້ເປັນໝູ່ກັນມາດົນແລ້ວບໍ່ນີ້? ດົນແລ້ວ. ດົນແລ້ວ. ໂດຍ. ຕັ້ງແຕ່ສະໄໝຮຽນປະຖົມ. ໂດຍ. ດຽວເຮົາໄປເບິ່ງໂຮງຮຽນປະຖົມເນາະ. ແຕ່ກ່ອນນ້ອງຮຽນຢູ່ນີ້ແມ່ນບໍ່? ໂດຍ. ໂຮງຮຽນປະຖົມນີ້ ໄປເບິ່ງໂຮງຮຽນປະຖົມ ນ້ອງຕຸກ ນ້ອງພຸກ ນ້ອງສຸກ. ໂອ້ ຄັນສົມມຸດວ່າມີຜູ້ບ່າວຄົນດຽວນີ້ນະ ມາຈີບພວກນ້ອງສອງຄົນນີ້ ເຮັດໃດ ຊິແບ່ງກັນຈັ່ງໃດ? ຕັດເຄິ່ງ. ຕັດເຄິ່ງ? ສົມມຸດວ່າຄືບ່າວສຸກນີ້ມັກພວກນ້ອງເບິດສອງຄົນເລີຍນີ້ ເອົາບໍ່? ຖາມເບິດສອງເດ້ນີ້ ໄດ້ບໍ່? ບໍ່ໄດ້ແລ້ວເນາະ. ເອົ້າ ແລ້ວ ຕ້ອງໃຫ້ເລືອກຄົນດຽວ. ຕ້ອງໃຫ້ເລືອກ. ໂດຍ. ແລ້ວເລືອກນີ້ບ່າວສຸກກໍເລືອກບໍ່ໄດ້ບາດນີ້ ວ່າມັກເບິດສອງນະ ແນວໃດກໍມັກເບິດສອງ ຊິສະຫຼະໃຫ້ກັນແບບໃດເອົາ? ເຊັບ ເຊັບແທ້ເວີຍ. ເອົານຳກັນເລີຍບໍ່ໄດ້ບໍ່? ບໍ່ໄດ້. ເປັນຫຍັງ? ຖາມເຫດຜົນວ່າເປັນຫຍັງຈັ່ງບໍ່ໄດ້? ຊິເປັນຫຍັງ? ກະສົມມຸດວັນຈັນ ວັນຈັນນ້ອງຕຸກ ວັນຄານນ້ອງພຸກ ວັນພຸດນ້ອງຕຸກ ວັນພະຫັດກະນ້ອງພຸກ ປຸກ ປຸກເນາະ ວັນສຸກກະນ້ອງຕຸກອີກ ວັນເສົາກະແມ່ນເຈົ້າ ວັນອາທິດກະຜູ້ນີ້ ກະສະຫຼັບກັນໄປບໍ່ຊິກະໄດ້ເນາະ. ອ້າຍວ່າໂອເຄຢູ່ໃດ໋. ມັນກະເວົ້າຍາກເນາະ ທີ່ວ່າ ຄັນວ່າຜູ້ຍິງນີ້ນະ ຄັນໃຈບໍ່ໃຫຍ່ອີ່ຫຼີນີ້ ຍາກທີ່ວ່າຈະຄົບຄົນຄົນດຽວໄດ້. ແຕ່ຜູ້ຊາຍນີ້ດີໃຈແລ້ວເພິ່ນໄດ້ຄົບຫຼາຍຄົນ. ນ້ອງຄິດວ່າຄົບຊ້ອນກັບຄົບດຽວ ອັນໃດດີ? ຖາມເບິດສອງ. ຄົບດຽວ. ຄົບດຽວ. ຄືດຽວ. ຄົບດຽວຄືກັນ. ໂດຍ. ເຫດຜົນ? ບໍ່ຢາກຫຼາຍໃຈ. ເອົ້າ ບໍ່ຢ້ານອັນເຂົາໄປຄົບຊ້ອນບໍ່ຊັ້ນນະ? ເຮົາຄືບໍ່ຊ້ອນໄວ້ກ່ອນ ກັນເຈັບ. ຢ່າງໜ້ອຍກໍຄັນວ່າ ເອົາ ຄັນວ່າຜູ້ບ່າວ ເຈົ້າຫັກຫຼັງຂ້ອຍໄດ້ ຂ້ອຍກໍໄດ້ຄືກັນວ່າຊີ້. ບໍ່ໄດ້ເນາະ ເພາະວ່າເຮົາຮັກໃຜກໍຕ້ອງຄົບຄົນຄົນນັ້ນຈົນວິນາທີສຸດທ້າຍທີ່ຈະລັງໄວ້ບໍ່ຢູ່ແລ້ວ. ໂດຍ. ຈັ່ງຄ່ອຍປິດໃຈແລ້ວກໍເປີດໃໝ່ເນາະ. ເອົາ ກໍດີລະ ດີລະ. ໄປ ດຽວເຮົາໄປຫາແມ່ເພິ່ນ ຈຸດໃດສັນຍານດີທີ່ສຸດ? ເຂົ້າໃນຫ້ອງ. ຢູ່ໃນໂຮງຮຽນຫວາ? ໂດຍ. ລາວມາສອນນະ? ບໍ່. ມາໂທຊື່ ໆ ໄປຈັບສັນຍານ. ໂດຍ. ໂອ້ ນ້ອງຮຽນຢູ່ນີ້ຈົນຈົບເລີຍ ມີຮອດ ປ. ຫຍັງນີ້ລະ? ປ.2. ມີແຕ່ ປ.2? ໂດຍ. ປ.1 ປ.2? ໂດຍ. ບໍ? ໂດຍ. ມີນັກຮຽນຈັກຄົນນີ້? ໄປເບິ່ງກັນເນາະ ວ່າເພິ່ນມີໂຮງຮຽນຈັກຄົນ. ເພິ່ນເປັນຊົນເຜົ່າຜູ້ໄທ. ໂດຍ. ສາວໂພນແຕງ ສາວຜູ້ໄທ. ເປັນເຜົ່າຜູ້ໄທໝົດເລີຍບໍ? ຊົນເຜົ່າຜູ້ໄທ. ໂດຍ. ສ່ວນຫຼາຍເນາະ. ເວົ້າແນວໃດພາສາຜູ້ໄທ? ໄປໃສ? ໂດຍ. ໄປໃສຄືກັນ? ບໍ່ແມ່ນໄປຊິເລີບໍ? ບໍ່. ຜູ້ໄທກະເທີນເນາະ ແມ່ນບໍ່ ນ້ອງພຸກ? ແນວໃດມີຜູ້ໄທກະເທີນ? ເອົາ ຜູ້ໄທກະເທີນກໍຄືບໍ່ໄດ້ເວົ້າພາສາຜູ້ໄທແທ້ຫັ້ນນະ ແຕ່ເປັນຊົນເຜົ່າຜູ້ໄທ ແຕ່ວ່າບໍ່ແມ່ນຜູ້ໄທແທ້ ບໍ່ແມ່ນຜູ້ໄທກະເລີຫັ້ນນະ. ແມ່ນບໍ່ ອ້າຍວ່າ? ໂດຍ. ແຖວນີ້ມີບ້ານໃດແດ່ທີ່ເປັນຜູ້ໄທແຕ່ເວົ້າກະເລີ? ບ້ານໃດໃກ້ໆນີ້? ແຕ່ວ່າຜູ້ໄທມີຫຼາຍຜູ້ໄທເນາະ. ແມ່ນ ມີຫຼາຍອັນນ່າ ສາຍພັນ. ຫຼາຍສາຍພັນ. ຫຼາຍເຜົ່າ ແມ່ນ ຫຼາຍສາຍພັນ. ມີຜູ້ໄທ ຜູ້ໄທອັນກະຕ່າງ ຜູ້ໄທກະຕ່າງກະມີ ຜູ້ໄທກະຕ່າງ ຜູ້ໄທກະເທີນຫັ້ນນະ. ແບບເວົ້າຄືທຳມະດາເນາະ. ໂດຍ ເວົ້າທຳມະດານີ້. ເອົາ ໃຫ້ນ້ອງເພິ່ນໄປຫາແມ່ເພິ່ນຊິໄດ້ພູດ ແມ່ນບໍ່? ໂດຍ. ບໍ່ສຸກ ໄປລົມກັບແມ່ເຖົ້າເບິ່ງດູ ວ່າທີ່ແມ່ເຖົ້າ ໄປທາງໃດໄດ້ເປັນເຂີຍທາງນັ້ນໄດ໋ ນ້ອງຊາຍອ້າຍນະ. ດຽວເຮົາຍ່າງມາເບິ່ງນ້ອງໆ ເພື່ອວ່າຈະມີຄົນອາດຈະຢາກມາລ້ຽງອາຫານ ຫຼືວ່າຢາກມາລ້ຽງຂະໜົມ ດຽວບ່າວຕຽງຄຳພາມາເບິ່ງເນາະ ມາເບິ່ງໂຮງຮຽນເພິ່ນ ເພື່ອ FC ກາຍໄປກາຍມາທາງນີ້ແຫຼະ ຢາກຈະມາລ້ຽງອາຫານເດັກໆ ວ່າຊີ້ຫັ້ນນະ. ພາລູກສາວມາສົ່ງເລີຍໄດ໋ແມ່ ພາມາສົ່ງເລີຍໄດ໋ນີ້. ມາຄອບ ມາຄອບ ພາມາຄອບ ຄອບແລ້ວກໍຊິເອົາເມືອນາກາຍພຸ້ນເລີຍ. ເອົາໄປໂລດແລ້ວ ຊິໄດ້ເຊື່ອແມ່ປັດຄໍແລ້ວຍະ. ແມ່ປັດຄໍແລ້ວຍະ. ຜູ້ໄທເນາະ ທ່ານເຈົ້າເນາະ. ໂອ້ ອັນນີ້ບໍ່ ໂຮງຮຽນ ຄູເພິ່ນສອນ. ໂດຍ. ລະ ຮຽນແລ້ວຈະເບິ່ງເອົາ ແລ້ວຈະຕະລີ ຈະເບິ່ງມາເມື່ອເລີກ. ອີນ້ອຍແຫຼະ ກໍໄມ່ເຄີຍ ແລ້ວບໍ່ໄດ້ມາ ມາແຕ່ອີດອນ ອີມີນາ. ມີນາມັນຢູ່ບໍ່ໄດ້ ມັນຢາກມາ. ຄູຜູ້ດຽວ. ໂດຍ. ຄູຜູ້ດຽວ. ພີ່ນ້ອງ ຈຸດທີ່ເພິ່ນນັ້ນໂທລະສັບໄດ້ກະຈຸດນີ້ ຢູ່ຟາກຂົວເບື້ອງນັ້ນລະບໍ່ໄດ້ເລີຍ. ໂດຍ. ສົມພໍເນາະ ບ່າວສຸກໂທຫາຈັ່ງບໍ່ໄດ້ ຕິດຕໍ່ບໍ່ໄດ້ ບ່າວສຸກວ່າຕອນເຊົ້ານີ້ຍັງໂທຕິດຕໍ່ໄດ້ຢູ່. ເອົາ ຕອນເຊົ້າເພິ່ນ ນ້ອງໄປຢູ່ໃສຊະ? ຢູ່ເຮືອນ ເຊື່ອມນຳພໍ່. ເອົ້າ ແມ່ນ ເຊື່ອມສັນຍານນຳພໍ່ເນາະ. ໂດຍ. ມັນ ເອົາ ຄືເຊື່ອມໄດ້ຊະ ຄືມີສັນຍານສະເພາະ? ຂອງພໍ່ລະມີ ຂອງນີ້ນະບໍ່ມີ. ພໍ່ລະໃຊ້ອີກເຄືອຂ່າຍໜຶ່ງບໍ ຫຼືວ່າຈັ່ງໃດ? ໂດຍ. ເບີຫຼັກຫຍັງມີສັນຍານ? ຫຼັກ 5. ຈົບ ເຮົາບໍ່ມີດອກ ບໍ່ມີສັນຍານ ເຮົາຫຼັກ 9. ນັກຮຽນ ຄູຄົນດຽວ ແຕ່ວ່າສອນຄວບ. ອັນນີ້ ປໍຫຍັງ? ປໍ 2 ອັນນັ້ນ ປໍ 1. ອໍ ນັກຮຽນທັງເບິດຈັກຄົນກໍຄູ? 31. ທັງສອງຫ້ອງ. ແມ່ນ. ສອງຊັ້ນຮຽນເນາະ. ໂດຍ. 31 ຄົນ. ສ່ວນໃຫຍ່ໂຮງຮຽນເຮົານີ້ຍັງຂາດຫຍັງໃນການສິດສອນ ການຮຽນການສອນ? ໂດຍ ແບບປຶ້ມຂຽນກັບບາງຄົນກໍບໍ່ມີ ມີສອງ. ໂອ້ ຄອບຄົວເພິ່ນລຳບາກບໍ່ ຫຼືວ່າຈັ່ງໃດ? ບາງເທື່ອບໍ່ມີ ບາງເທື່ອກໍມີ. ຫາກໍມາສອນປີນີ້ຄັ້ງແລກ ກໍຍັງບໍ່ຮູ້ແບບປານໃດ. ບໍ່ຮູ້ສະພາບຕົວພື້ນຖານ. ແມ່ນ. ແຕ່ວ່າຕາມທີ່ເຮົາສອນມາເກືອບປີເນາະ ພໍດີປິດພາກຮຽນໜຶ່ງ ອັນນີ້ເລີ່ມພາກຮຽນສອງ. ໃນການນຸ່ງເຄື່ອງກໍບາງຄົນກໍໃສ່ຊຸດຂາວ ບາງຄົນກໍບໍ່ໃສ່ ບາງຄົນບໍ່ມີ. ອັນນີ້ລົບກວນເວລາເດີໜ້ອຍໜຶ່ງ ລົບກວນເວລາ ເພາະວ່າເພິ່ນກໍໃຫ້ນ້ອງໆນັກຮຽນເພິ່ນຈົດບົດຮຽນຢູ່ ພີ່ນ້ອງເອີຍ. ມີຜູ້ໃດທີ່ຕາມທີ່ຄູເຫັນວ່າຍັງຂາດເດ້? ຍັງຂາດແບບຊຸດນັກຮຽນ ເຄື່ອງນັກຮຽນ ແມ່ນຫຍັງຫັ້ນນະ? ຍັງຫຼາຍຄັບ ຫຼາຍເນາະ ມື້ນີ້ຫາກຂາດຫຼາຍ ມື້ນີ້ຫາກ ຄືແຖວນີ້ໄດ້ບາງ ອັນນີ້ແລ້ວກໍສ່ວນຫຼາຍເຂົາບໍ່ຍັງມີ. ແຕ່ວ່າທັງເບິດນີ້ 31 ຄົນເນາະ 31 ນ້ອງ ກະເຄື່ອງເດັກໆນ້ອງໆ ວ່າຊີ້ລະພີ່ນ້ອງ. ກະຢ່າງໜ້ອຍກະຖ້າມີເສື້ອຂາວເນາະ ເສື້ອຂາວມາແຈກຢາຍນ້ອງໆເພິ່ນນີ້ກະໂອເຄຢູ່ນີ້ເນາະ. ບໍ່ມີເລີຍ ໂສ້ງຂາວ. ທາງນີ້ນີ້ໄດ໋ ແຕ່ເຮົາກະ ຄັນຊິວ່າແລ້ວກະອະນຸໂລມໃຫ້ເນາະ. ກໍປ່ອຍໃຫ້ເພິ່ນໄປນີ້ ເພາະວ່າຊິບັງຄັບໃຫ້ ຄອບຄົວເພິ່ນກໍ ບາງຄອບຄົວກໍບໍ່ມີ ບາງຄອບຄົວກໍມີ ບາງທີເທີກໍມີແຕ່ພໍ່ ບໍ່ມີແມ່ກໍມີ ແບບຢູ່ນຳແມ່ເຖົ້າ ແບບສ່ວນຫຼາຍກໍເຮົາຫາເງິນຍັງບໍ່ໄດ້. ປະຖົມໂພນແດງ ມູນ ມູນລະປະຖົມ ຄືມີແຕ່ ປ.1 ປ.2 ເນາະ ບໍ່ຈົບຊັ້ນ ບໍ່ມີຮອດຊັ້ນ ປ.5 ພີ່ນ້ອງ ກໍເພິ່ນລະເອີ້ນມູນລະປະຖົມ. ນີ້ໄປເຂົ້າກວ້າງ ຜູ້ນາງມັນກໍບໍ່ໄປ ປີນີ້ເພິ່ນຄ້າງ ບາງຄົນກໍບໍ່ມີພາຫະນະເນາະ ແບບລົດລາງໄປນະ ແບບບໍ່ສະດວກ ມັນກໍໄກຢູ່ ຂີ່ນຳໝູ່ກໍ ໝູ່ກໍໃຫ້ຂີ່ຢູ່ ແຕ່ເທື່ອແບບຫຼາຍ ແບບ ຫຼາຍເທື່ອກັນເນາະ ເອີ ແມ່ນໆ ປ.3 ປ.4 ປ.5 ແມ່ນໄປຮຽນຢູ່ກວ້າງ ຢູ່ນີ້ມີແຕ່ສອງ. ເດັກນ້ອຍເຂົາເຈົ້າກໍມັກເຕະມັກບານ ເຕະຫຍັງຢູ່ບໍ່? ເຕະມັນບໍ່ມີ. ບໍ່ ທີ່ຈິງບໍ່ຕຽງມີ FC ສົ່ງມາໃຫ້ຢູ່ພີ່ນ້ອງ ແຕ່ວ່າເອົາໄປໃຫ້ອີກໂຮງຮຽນໜຶ່ງ ເຮົາກໍເລີຍມາງວດນີ້ ເຮົາກໍເລີຍບໍ່ໄດ້ບິແບ່ງມາຫັ້ນນະ ເຮົາກໍຕ້ອງເອົາຕົວນັ້ນໄປ ກະລອງເບິ່ງເນາະພີ່ນ້ອງ ຖ້າທ່ານໃດຫາກທີ່ວ່າຢາກຊ່ອຍດ້ານນີ້ ເພາະວ່າມີ FC ບ່າວຕຽງຄຳຫຼາຍເທື່ອນີ້ ຫຼາຍທ່ານນີ້ກໍຢາກຊ່ອຍແຕກຕ່າງກັນໄປເນາະ ບາງທ່ານກໍຈະເປັນອຸປະກອນການຮຽນ ເປັນປຶ້ມ ເປັນບິກ ເປັນສໍ ບາງທ່ານກໍອາດຈະຢາກລ້ຽງອາຫານທ່ຽງ ແມ່ນຫຍັງຫັ້ນນະ. ອັນນີ້ກໍມີໂຄງການ ແຕ່ວ່າເຂົາເຈົ້າບໍ່ໄດ້ລົງມາເຮັດ. ແບບຖ້າວ່າມີແບບຄົນທີ່ວ່າຢາກມາເຮັດກໍໂອເຄຢູ່ເນາະ ກໍໄດ້ຢູ່ ມາເຮັດຢູ່ບ້ານເຮົາ ນັກຮຽນທັງໝົດ 31 ຄົນ ບາງທ່ານເພິ່ນກໍອາດຈະຊ່ອຍ ຫຼືວ່າຢາກຊື້ປະເພດເຄື່ອງນຸ່ງຂອງຖືບໍ່ຊີ້ຫັ້ນນະ ເປັນເຄື່ອງຂາວບໍ່ ອີ່ສັງຫັ້ນນະ ກໍເຄີຍມີຫຼາຍໂຮງຮຽນທີ່ເຮົາໄປຢູ່ ໂດຍສະເພາະແມ່ນຄອບຄົວທີ່ຂາດເຂີນ. ເອົາ ດຽວຖ້າມີ FC ທີ່ຕິດຕາມຄລິບນີ້ເນາະ ຖ້າເພິ່ນມີຈັ່ງໃດກໍຊິກັບມາຫາຄູອີກຄັ້ງໜຶ່ງເນາະ. ນັກຮຽນກໍບໍ່ໜ້ອຍບໍ່ຫຼາຍພີ່ນ້ອງ 31 ຄົນ ກໍຖືວ່າບໍ່ຫຼາຍເດ້ ບໍ່ຫຼາຍ ຖືວ່າບໍ່ຫຼາຍລະ. ອົດໃຈລໍນ້ອງໆ ເອົາໄວ້ບ່າວຕຽງມາອີກ. ອັນນີ້ລະຈາກຊ່ອງຢູທູບຕຽງຄຳນາກາຍ ເພຈຕຽງຄຳນາກາຍ ຕອນມາຖ່າຍນ້ອງດອນຢູ່ບ້ານນີ້ ບ້ານໂພນແດງເນາະ. ມື້ນີ້ບໍ່ໄດ້ຕຽມຫຍັງມາພີ່ນ້ອງເອີຍ ແມ່ນແຕ່ຂະໜົມຖົງໜຶ່ງ ເອົາໄວ້ໂອກາດໜ້າເດີຄູເດີ. ໂດຍ ໄປກ່ອນ. ໂອເຄ ຕັ້ງໃຈຮຽນເດີ. ເອົາ ພີ່ນ້ອງກະໄວ້ໂອກາດໜ້າເນາະພີ່ນ້ອງ ຖ້າບ່າວຕຽງຄຳຫາກມີໂອກາດໄດ້ມາອີກຄັ້ງໜຶ່ງເນາະ ມັນກະເສັ້ນທາງສະດວກສະບາຍ ເສັ້ນທາງປູຢາງມາຮອດບ້ານເພິ່ນເລີຍເນາະ ໂຮງຮຽນມູນລະປະຖົມບ້ານໂພນແດງເນາະ ກະເປັນຕາມາຢູ່ໄດ໋ພີ່ນ້ອງເອີຍ.